ໃຫ້ເພິ່ນມີຫຍັງກໍນີ້ເດ້. ຜົວເຮົາຕຳຫຼວດຈັບເຮົາ ເຮົາກໍດີໃຈ ເຮົາຢ້ານຜົວເຮົາມານຳ. ຈັກເທື່ອກໍໄດ້ມີ ແຕ່ບັດມາເປັນຈັ່ງຊີ້ເນາະ ລູກຜົວກໍໄດ້ຈັ່ງເປັນ. ໂດຍ ຫັ້ນແຫຼະເນາະ ເຄື່ອງໃນເຮືອນໃນຊານກໍຈັ່ງພາກັນຄຸຍເອົາ ຊຸມເຈົ້າກໍເນາະ ມີໃຜເບິ່ງໃຫ້ດູແລໄປກ່ອນ. ຂາຍໝົດ ຂາຍໃຫ້. ເອົາ ພີ່ນ້ອງເນາະ ຖືວ່າມາຕໍ່ຈາກຄລິບທີ່ແລ້ວເນາະ ທາງບ່າວຊຽງກໍໄດ້ແຈ້ງທາງພໍ່ແມ່ພີ່ນ້ອງ ແລ້ວກໍ FC ເນາະ ທີ່ວ່າເຮົາຈະເຂົ້າມາຫາທາງນ້ອງອອນ ເຂົ້າມາເລິກພໍສົມຄວນ ໃຊ້ເວລາເຄິ່ງຊົ່ວໂມງປາຍ ພີ່ນ້ອງເນາະ. ຕອນນີ້ກໍມາຮອດຈອດເຖິງແລ້ວ ພີ່ນ້ອງເນາະ. ໝູ່ບ້ານນີ້ເພິ່ນມີໝາກກາແຟເດ້ ພີ່ນ້ອງເນາະ ໝາກກາແຟ ໝາກເງາະ ໂອ້ ມີຫຼາຍຢ່າງເນາະ ພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າຈະແມ່ນບ້ານຫຍັງເນາະ. ເອົາ ດຽວເຂົ້າໄປຫາທາງນ້ອງອອນກ່ອນເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ໂອ້ຍ ເອົາ ສະບາຍດີເດີທາງນ້ອງອອນ. ລູກລາວກະອ້ວກມາກິນ ພີ່ນ້ອງເອີຍ ເຕັມລົດເນາະ ມາ ຮາກເຕັມລົດເລີຍບໍ່? ເມື່ອຍແລ້ວບາດນີ້ ເຂົາອ້ວກ ສາມສາວຫົວໂລ້ນໝົດເລີຍ. ແທ້ນ້າບ່າວເຈົ້າໄດ້ຊະ? ຄົນໃດນ້າບ່າວເຈົ້າ? ຄົນໃດນ້າບ່າວເຈົ້າ? ນ້ອງແມ່ເຮົາ. ມັນຢູ່ນຳນ້ອງແມ່ເນາະ ໂດຍ ຢູ່ນຳບ່າວເນາະ. ໂດຍ ແຕ່ທຳອິດເຮົາໄປນັ້ນ ເຮົາໄປຢູ່ເຮືອນພີ່ນ້ອງຜົວເຮົາ. ເຮົາຢ້ານໄປຜູ້ດຽວ ຢ້ານເພິ່ນນຳໄປເນາະ. ໂດຍ ກໍເລີຍຕັດສິນໃຈມາພີ້ບາດນີ້ ພີ່ນ້ອງ ຢູ່ໄກກໍກະເດຍເນາະ. ແມ່ນ ໄກເລິກແຮງນີ້ເນາະ ວັດສະແລນ ພີ່ນ້ອງ ນຶກວ່າມັນໃກ້. ຂຶ້ນພູລົງຜາ ຫົວສັ່ນກິລິງກິລິງມື້ກີ້ນີ້ເນາະ. ພາລູກສາວເຈົ້າມານຳມື້ນີ້. ໂດຍ ເຮົາຂອບໃຈຫຼາຍໆເດີ ເຮົາຄິດຮອດລູກເຮົາແຮງ. ເຮົາຢູ່ສີ່ມື້ຫ້າມື້ ເຮົາໄຫ້ຕະຫຼອດ ຄິດຮອດລູກ. ມື້ເຮົາດີໃຈລະເຫັນລູກເຮົາມາ. ລູກສີ່ຄົນເນາະ. ໂດຍ ຫ້າທັງແມ່ບັດນີ້ ສີ່ຄົນ ໜ້າຕາລາວກໍຍັງເດັກນ້ອຍຢູ່ເດ້ເນາະ ທາງນ້ອງອອນກະ. ເຮົາຍັງບໍ່ສະບາຍ ຍັງເຈັບ. ພໍ້ລາວລ່າສຸດຕັ້ງແຕ່ມື້ອັນລາວຢູ່ໄທພຸ້ນ ພີ່ນ້ອງເນາະ. ແຕ່ວ່າເຫັນລ່າສຸດນີ້ ເພາະວ່າເຫັນຢູ່ໃນຊ່ອງບ່າວຊຽງເພິ່ນ ແມ່ນເນາະ ຢູ່ໃນເຮືອນນ້ອງນ້ຳມື້ນັ້ນເນາະ ກຳລັງຊິຫາໝ່ອງຊົນໝ່ອງເຊົາຫັ້ນແຫຼະ ລາວກໍໄດ້ ຫຼົບລີ້ຫັ້ນແຫຼະ. ໄປແຕ່ເຊົ້າ ຜົວເຮົານອນ ແຕ່ທຳອິດຜົວເຮົາຕີເຮົາ ຜົວເຮົາວ່າ ເຈົ້າຊິເມືອຢູ່ໃສ ເຈົ້າມີພໍ່ມີແມ່. ເຮົາສິດເຮົານີ້ ເຮົາຕີມື້ໃດກໍຕີ ຜົວເຮົາວ່າ. ເຮົາໄຫ້ ຕອນເຮົາເຫັນຜົວເຮົານອນ ລູກເຮົາສອງຄົນໄປຫາໜໍ່ໄມ້ ຜູ້ນ້ອງຢູ່ເຮືອນ ເຮົາຖືໄປ ພາໄປນຳ. ຜົວຕີເນາະ. ໂດຍ ຕອນນັ້ນເນາະ ຕອນທີ່ເພິ່ນມື້ເນາະ. ໂດຍ ຕອນທີ່ເພິ່ນສະຕິດີ ເພິ່ນກະຮັກແພງເນາະ. ໂດຍ ແຕ່ທຳອິດນັ້ນລາວ ຜົວເຮົາບໍ່ໄດ້ຫຍັງ ບໍ່ໄດ້ກິນຫຍັງ ແຕ່ຮັກແພງ. ດຽວນີ້ເຮົາກໍ ແຕ່ທຳອິດນັ້ນຜົວເຮົາວ່າເຈັບ ເຮົາຊື້ໝູສອງໂຕ ເຮົາຈ້ຳພີ ຈ້ຳພີກໍຍັງບໍ່ດີ. ສຸດທ້າຍກໍເປັນບ້າອີກ ຕີເຮົາຕະຫຼອດເລີຍ ຍັງເຮົາອຸ້ມລູກເຮົາ ລູກເຮົາໃນທ້ອງ ກໍຜົວເຮົາຕີຕະຫຼອດ ເຮົາອົດ. ກັບເຮົາຢູ່ໄທ ຜົວເຮົາຕີ ຜົວເຮົາວ່າ ຄັນລູກເຮົາໄຫ້ນີ້ ຜົວເຮົາວ່າເຮົາຕີ ເຮົາວ່າເຮົາຕີເຮັດຫຍັງລູກນ້ອຍໆ ຮັກແພງ. ເຈົ້າບໍ່ໄດ້ຕີ ແຕ່ຜົວເຈົ້າວ່າເຈົ້າຕີ. ໂດຍ ລູກນ້ອຍໆຕີເຮັດຫຍັງ ເຮົາແພງ. ແຕ່ຕອນນີ້ນະ ຮູ້ຢູ່ບໍ່ວ່າອັນຜົວ ເພິ່ນຕຳຫຼວດມາຈັບເອົາແລ້ວເດີ. ໂດຍ. ແລ້ວເຈົ້າຊິກັບເມືອບໍ່ບາດນີ້ເນາະ? ຊິກັບເມືອຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ? ພວກເຮົາກະເຂົ້າມາເບິ່ງມື້ນີ້ພີ່ນ້ອງ. ຖ້າວ່າຊິກັບກະຊິໄດ້ພາເມືອນຳກັນເນາະ. ຖ້າບໍ່ກັບກະແລ້ວແຕ່ທາງເຈົ້າເດີ. ໂດຍ ເຮົາຖ້າເຂົາເວົ້າກ່ອນ. ບ່າວຍັງບໍ່ຢູ່ບໍ່? ເພິ່ນບໍ່ຢູ່ບໍ່? ເພິ່ນໄປໃສ? ບໍ່ ເຮົາໃຫ້ພີ່ນ້ອງຜົວເຮົາເວົ້າ ເຮົານີ້ ບັດລູກພໍ່ຜົວເຮົາໃຫ້ຜົວເຮົາຢູ່ເຫິງ ເຮົາເມືອກັນຢູ່ 2 ເດືອນກໍເຮົາບໍ່ໃຫ້ ກ້າເມືອເນາະ. ໂດຍ. ຢ້ານເພິ່ນອອກມາຕີອີກເນາະ. ໂດຍ. ຄັນພໍ່ຜົວເຮົາໃຫ້ຕິດຄຸກຫຼາຍ ຫຼາຍປີ. ໂດຍ ຫຼາຍປີ 2-3 ປີເນາະ. 10 ປີກວ່າ 30 ປີຂອງເຮົາ. ເຮົາເມືອ ເຮົາຢູ່ເຮືອນນັ້ນລ້ຽງລູກຜູ້ດຽວ. ກໍຄືງ່າຍໆ ກໍຄັນທາງຜົວເພິ່ນບໍ່ໄດ້ຢູ່ໃນເຮືອນຈັກ 3-4 ປີນະ ເພິ່ນຊິເມືອຢູ່ນຳລູກນຳເຕົ້າເນາະ. ໂດຍ. ເມືອຢູ່ພຸ້ນ ເວົ້າງ່າຍໆ ເນາະ ພີ່ນ້ອງເນາະ. ແຕ່ວ່າຖ້າເກີດຢູ່ 2-3 ມື້ ຫຼືເດືອນ 2 ເດືອນນີ້ ທາງສາວອອນກໍບໍ່ກ້າເມືອຫັ້ນນະເນາະ ຢ້ານເພິ່ນອອກມາແລ້ວຊິໜັກກວ່າເກົ່າເນາະ ພີ່ນ້ອງເນາະ. ຈັ່ງຊັ້ນນະ ຄວາມໝາຍຂອງເພິ່ນເວົ້າເນາະ. ຕິດຄຸກ 30 ປີ ເຮົາບໍ່ກ້າ ເຮົາເມືອ. ອັນຢູ່ 3 ເດືອນບໍ່ກ້າເມືອ ປະກັນ. ຢູ່ຜູ້ດຽວ ລ້ຽງລູກຜູ້ດຽວ. ຖ້າວ່າຢ້ານມັນບໍ່ຊົງບໍ່ເຊົາເນາະ ປິ່ນປົວກັນເນາະ. ໂດຍ. ແມ່ນແຫຼະ. ເບິ່ງເດີ ໂທດເດີ ພີ່ນ້ອງເນາະ ຊິພາລາວເມືອກະຢ້ານຄືເພິ່ນວ່າແຫຼະເນາະ. ຄືທາງພວກເຮົາເຄີຍອັນໄປສຳພາດນີ້ກະ ຄຳວ່ານີ້ຄືເວົ້າກັນຫັ້ນແຫຼະພີ່ນ້ອງເນາະ ຄຳວ່າ ແມ່ນ ໄລຍະເນາະ ມັນບໍ່ມີເງິນບໍ່ມີຫຍັງແລ້ວກະເພິ່ນກະຊິໄດ້ອອກແຮງງ່າຍຫັ້ນນະ ອອກງ່າຍຫັ້ນນະ. ໂດຍ. ເນາະ 7 ລ້ານ 5 ນີ້ຄື 3 ປີແຫຼະ ໄລຍະເນາະ. ແມ່ນ 7 ລ້ານ 5 ນີ້ 3 ປີຢູ່ໃນຄຸກເນາະ. ອັນນີ້ບໍ່ມີເງິນຈ່າຍເພິ່ນນີ້ ຈັກເພິ່ນຊິໃຫ້ຢູ່ດົນຢູ່ປານໃດລະບາດ. ເພິ່ນບໍ່ມີໄດ້ທາງພໍ່ລາວກໍໄດ້ ເຮັດແນວໃດ? ແລະກໍຖາມຂຶ້ນຢູ່ທາງນ້ອງອອນພີ້ແຫຼະ ບາດນີ້ວ່າຊິເມືອບໍ່ ຫຼືວ່າເຈົ້າຊິຢູ່ພີ້ເລີຍ ຫຼືວ່າຫັ້ນແຫຼະ. ເພາະວ່າ ບໍ່ກ້າເມືອ ລູກລາວກໍມາເດ້ບາດນີ້ເນາະ. ລາວບໍ່ຢາກເມືອບາດນີ້ເນາະ. ໂດຍ. ເພາະວ່າລາວເປັນຫ່ວງລູກລາວ ລາວຢາກເມືອຕອນນັ້ນນະພີ່ນ້ອງ. ມີແຕ່ຄຳນັ້ນກໍໃຫ້ລູກເພິ່ນທັງສອງຄົນນີ້ຢູ່ນຳເຈົ້າອີກບໍ່ ແມ່ນບໍ່? ໂດຍ. ໄດ້ບໍ່? ຫຼືວ່າແນວໃດ? ຊິກັບເມືອຈັກຄົນ? ອັນຄັນວ່າ ຄັນເມືອຢູ່ພຸ້ນຢູ່ນຳໃຜຊະບໍ່ຈັນ? ຢູ່ນຳອີຫຍັງກໍອາຍະບໍ່? ບໍ່ມີອາຍະ ບໍ່ມີຜູ້ຢູ່ນຳ ຢູ່ນຳແມ່ຕູ້ອັນຜູ້ເຖົ້າອັນ ໂອ້ ເນາະ ຍັງ ຢູ່ນັ້ນແຫຼະ ລູກມັນຍັງນ້ອຍຢູ່ຊ້ຳເນາະ. ຢູ່ນຳພໍ່ແມ່ແຫຼະດີສຸດລະ ຄັນວ່ານັ້ນກະ ໃຫ້ເພິ່ນມີຫຍັງກະນີ້ເດ້. ຜົວເຮົາຕຳຫຼວດຈັບເຮົາ ເຮົາກໍດີໃຈ ເຮົາຢ້ານຜົວເຮົາມານຳ. ທີ່ລະແວງເປັນຢ້ານແຕ່ຜົວຕົບຜົວຂ້າເນາະ ແຕ່ກ່ອນເນາະ. ໂດຍ. ໄປໃສກໍບໍ່ໃຫ້ໄປເລີຍ. ແຕ່ເກົ່ານັ້ນໄດ້ຍັງເຮືອນເກົ່ານີ້ ໄປໃສກໍໃຫ້ໄປ ບໍ່ຕີ ບໍ່ຮ້າຍ ຮັກແພງ. ນີ້ໄດ້ເຮືອນນີ້ ລາວເວົ້າເຫັນຜີຕະຫຼອດ ຜົວເຮົາເວົ້າ ເຫັນແຕ່ຜີ. ຕັ້ງແຕ່ຂຶ້ນເຮືອນໃໝ່ນອນຢູ່ນີ້ ເຫັນຜີຕະຫຼອດ. ໂດຍ. ແມ່ນຢູ່ບໍ່ພີ່ນ້ອງເນາະ? ມັນຫຼອນແນວອື່ນໄປຈັກເນາະ. ເປັນພາບຫຼອນ. ໄດ້ຈັກເດືອນແລ້ວເກາະລູກເຈົ້ານີ້? ເດືອນໜຶ່ງ. ໄດ້ຊື່ໄດ້ສຽງເພິ່ນແລ້ວບໍ່? ໄດ້ລະ. ຊື່ຈັ່ງໃດນີ້? ຜົວເຮົາຕັ້ງຊື່ທອງດີ. ຊື່ທອງດີ. ທອງດີ. ໂດຍ. ຜູ້ຍິງບໍ່? ຜູ້ຍິງ. ຜູ້ຍິງຄືຊິຊື່ທອງດີ. ທອງດີເນາະ. ໂດຍ. ນ້ອງທອງດີ. ຊື່ສາວທອງຊື່ກະຊິໂອເຄຢູ່ເນາະ. ຊື່ທອງດີ. ໂອ້ ແຕ່ເພິ່ນພີ່ນ້ອງເນາະ. ມັນເປັນຜູ້ຍິງລ້ວນເລີຍບາດນີ້ເນາະ. ຜູ້ຍິງເບິດສີ່ຄົນ. ຜູ້ຍິງໝົດ. ທີ່ລາວບືນໃສ່ຜູ້ຊາຍຢູ່ພີ່ນ້ອງເນາະ ບໍ່ໄດ້. ໄປເອໂກຕອນນັ້ນວ່າເປັນຜູ້ຊາຍ ບັດອອກມາວ່າເປັນຜູ້ຍິງເນາະ. ໂດຍ ລາວເວົ້າຜູ້ຊາຍ ລາວເວົ້າບໍ່ແຈ້ງ. ຜູ້ຊາຍລູກເຈົ້າບໍ່ແຈ້ງ ສ່ອງເອໂກມັນດອງ. ໄປສ່ອງຢູ່ຫວຽດແຈ້ງ. ເນາະ ອັນຫຼັງນີ້ບໍ່ເຈົ້າຢູ່ນະ? ໂດຍ. ອັນວ່າເປັນເຈົ້າຂອງເຮືອນເຈົ້າຂອງຫຍັງເພິ່ນນີ້ເນາະ. ແມ່ນເບິດສອງບໍ່ເຮືອນເພິ່ນ? ໂດຍ. ໂອ້ ນ້ອງແມ່ເຮົາໝົດ. ຮ້ານຄ້າຮ້ານຂາຍຢູ່ເດ້ ເພິ່ນກໍໄດ້ ພີ່ນ້ອງເນາະ. ມີລົດມີລາງເນາະ ມີຄົນທີ່ມີອາຊີບຢູ່. ອັນເພິ່ນຕາກໝາກອີ່ຫຍັງເກາະນະ ກາເຟບໍ່? ກາເຟ. ໂດຍ ກາເຟ. ໂອ້ ຢູ່ພີ້ມີປູກກາເຟເດີ ເຕັມຫຼັງ. ໃຫ້ໄປຢູ່ພາກໃຕ້ ຢູ່ຈຳປາສັກພຸ້ນເດ້ນີ້. ຢູ່ພີ້ກໍມີເນາະ. ດີແນ່ເນາະ. ສາວອອນມາພີ້ ມາພີ້ ຍ່າງມາເບິ່ງດູ ຍ່າງມາເບິ່ງດູ. ແຕ່ວ່າເຈົ້ານອນຢູ່ນີ້ ເຈົ້ານອນເນາະ? ໂດຍ. ມີມຸ້ງມີຫຍັງຢູ່ບໍ່? ບໍ່ມີ. ໂອ້ ເປັນໝາກເປັນຕົ້ນໝາກອັນນັ້ນພີ່ນ້ອງ. ໂອ້ ຄັກເລີຍເນາະ ແຕ່ບໍ່ເຫັນໝາກຄັກໆ ເມື່ອກ່ອນມາເບິ່ງມັກກິນກາເຟເນາະ. ຕ້ອງຕາກກ່ອນເດ້ນີ້ເນາະ. ຫ້ອງນ້ຳຫ້ອງໃນມີຟືນມີໄຟເນາະ ຖືວ່າອຸດົມສົມບູນຢູ່ຄືນ. ລາວຊິຢູ່ຮອດມື້ໃດບາດ? ມັນບໍ່ແມ່ນເຮືອນເຮົາເນາະ. ມັນບໍ່ແມ່ນເຮືອນລາວ. ເພິ່ນກໍໃຫ້ຢູ່ຮອດມື້ໃດ ທາງອັນວ່ານ້າບ່າວ ທາງອັນນັ້ນກໍໄດ້ ນ້າສາວກໍໄດ້ເນາະ. ພີ່ນ້ອງ ນ້ອງແມ່ເຮົາ ຢ້ານແບບ ຢ້ານເປັນເຈັບເປັນໄຂ້ນີ້ ໃຫ້ເຮົາກໍບໍ່ຮູ້ຄືກັນ. ນ້ອງແມ່ເຮົາເວົ້າ ບອກ ໂທລະສັບຢູ່ບ້ານເຮົາ ບ້ານສະແລວນັ້ນ ບອກພໍ່ພີ່ນ້ອງຜົວເຮົາ ບອກໃຫ້ໄປເວົ້ານຳ ເວົ້ານຳກັນ ໃຫ້ເຮົາເມືອ. ມາໄດ້ຈັກມື້ແລ້ວກໍ? ມື້ໜຶ່ງ. ນອນຄືນໜຶ່ງ. ຫາກໍມາ. ໂດຍ. ໄດ້ຄືນໜຶ່ງບໍ່? ໂດຍ. ແຕ່ກ່ອນຢູ່ຫ້ວຍລົວບໍ່? ຢູ່ບ້ານລົວສາມມື້. ກໍປົບມາພີ້ເນາະ. ໂດຍ. ບ້ານຕານາງມື້ໜຶ່ງ. ທີ່ ດຽວເດີ ອັນທີ່ບໍ່ຊຽງພົບເຈີເຈົ້າຢູ່ເຮືອນນ້ອງນ້ຳມື້ນັ້ນນະ ເຈົ້າເມືອບ້ານຫ້ວຍລົວແລ້ວມື້ນັ້ນເນາະ. ໂດຍ. ແລ້ວຢູ່ສາມມື້ບໍ່ຢູ່ພຸ້ນ? ໂດຍ ສາມມື້. ແລ້ວບັດນີ້ກໍກັບມາເນາະ. ກັບມາຢູ່ນີ້ ຢູ່ບ້ານຕານາງມື້ໜຶ່ງ. ຢູ່ກັບນ້ອງເຮົາ. ເຮົາຂຶ້ນເຮືອນບໍ່ເປັນ. ຂຶ້ນເຮືອນກະລຳ ເຮົາຍັງບໍ່ໄດ້ແຕ່ງຮີດ. ກະຢູ່ບ້ານຕານາງນັ້ນ ນ້ອງພໍ່ ນ້ອງພໍ່ເຮົາ. ອັນນີ້ນ້ອງແມ່. ໂດຍ. ຍ້າຍມາໄກກວ່າເກົ່າບາດນີ້ພີ່ນ້ອງ. ເຂົ້າມາໃນເລິກເດ້ເນາະ. ຈັ່ງໃດສະບາຍ ນ້ອງເພິ່ນກໍບໍ່ກ້າເມືອ. ຂຶ້ນຢູ່ກັບນ້ອງເພິ່ນນີ້ແຫຼະເນາະ. ຄຳວ່າມື້ສອງມື້ເພິ່ນຊິອອກມານີ້ແມ່ນບໍ່ເມືອແລ້ວລາວວ່າເນາະ. ຄຳເປັນປີເປັນສອງພຸ້ນນະ ຊິເມືອຢູ່ວ່າຊັ້ນພີ່ນ້ອງເອີຍ. ອັນນີ້ ເຮົາຄິດຮອດເຮືອນເຮົາ ຄິດຮອດເຮືອນ ຄິດຮອດເຄື່ອງ. ເຄື່ອງເຮົາກໍຫາບໍ່ຖືນຳ. ມາແຕ່ຕົ້ນໂຕເສຍຄ່າຄີງກໍອຸ້ມລູກມາເນາະ. ໂດຍ. ເສຍຄ່າແທ້ລູກເຕົ້າເອົາມາຫຼາຍຢູ່ບໍ່? ບໍ່ ເຮົາຢູ່ຕາລາງ ເຮົາບໍ່ໄດ້ຂຶ້ນ ຂຶ້ນເຮືອນເຮົາບໍ່ກ້າຂຶ້ນ ຂຶ້ນເຮືອນເຮົາຢ້ານຜົວເຮົາຕື່ນ. ໂອ້ ຜົວເຮົານອນ. ເພາະຜົວເຈົ້ານອນຢູ່ເທິງເຮືອນເນາະ. ໂດຍ. ຕອນນັ້ນເພິ່ນກໍເລີຍບໍ່ໄດ້ເກັບຫຍັງເລີຍພີ່ນ້ອງເອີຍ. ໂດຍ. ຕອນເຈົ້າອອກມາຕອນນັ້ນເພິ່ນບໍ່ໄດ້ເຫັນບໍ່? ໂດຍ. ລາວບໍ່ເຫັນ. ລາວນອນບໍ່ຕອນນັ້ນ? ຜົວເຮົານອນ. ເຮົາຢູ່ຕາລາງ. ເຈົ້າລັກມາບັດນີ້ເນາະ. ໂດຍ. ຄັນວ່າບອກນີ້ກໍພໍແຮງແລ້ວບໍ່? ຄັນເຮົາ ຜົວເຮົາເຫັນ ຜົວເຮົາຕີເຮົາຕາຍເລີຍ. ເນາະ. ມັນຮ້ອນບໍ່ ຟ້າອັນເນາະ. ພຸ້ນລະ ເຂົ້າໄປນັ່ງຕຽງພຸ້ນກໍໄດ້. ໄປ ມາ ມີອັນສະອອນເນາະ. ແມ່ນບໍ່? ອັນນັ້ນເນາະ ອັນພີ່ນ້ອງເພິ່ນເນາະ ຮ້ອນເນາະ ນ້ອງເພິ່ນກໍໄດ້. ວາດສະໜາເຮົານີ້ ແຕ່ກໍເຮືອນ ແຕ່ຕະບິດເຮືອນເກົ່າບໍ່ເປັນຫຍັງ ໄດ້ເຮືອນໃໝ່ເປັນແບບນີ້ ເຮົາກໍບໍ່ຮູ້ຄືກັນ. ແລະ ພວກອ້າຍກໍສ້າງໃຫ້ກໍສຸດແຕ່ຄວາມຢາກໃຫ້ໄດ້ເນາະ. ໂດຍ. ເຮັດແນວ ມີແຕ່ແນວງາມໆມອບໃຫ້. ມີແຕ່ແນວດີໆ. ມີແຕ່ແນວໝັ້ນຄົງ ເຮືອນກໍຫຼັງໃຫຍ່ ບໍ່ເຄີຍມີຈັກເທື່ອກໍໄດ້ມີ ແຕ່ບັດມາເປັນຈັ່ງຊີ້ເນາະ ລູກຜົວກໍໄດ້ຈັ່ງເປັນ. ໃຜຄືກັນເນາະ ມັນກໍເປັນແນວໜຶ່ງ ມັນກໍເປັນແນວໜຶ່ງ ເພາະຄົນເຮົາເນາະ. ແມ່ນຢ່າງໜຶ່ງກໍຢ່າງໜຶ່ງບໍ່? ຄືເຮົາຕະກີ້ບໍ່ທຸກ ດຽວນີ້ເອົາຜົວເຖົ້ານີ້ທຸກ ເພາະວ່າມາຢູ່ເມືອງເຮືອນຫຼັງ ດຽວນີ້ມີຜົວມາກັບ ໄປນຳຊິລຸ່ມລົດອີກ ໄປໃຫ້ໝໍຄືນ ໄປກັນ ມີແນວເປັນໄປເນາະ. ເພິ່ນກໍໃຫ້ແລ້ວພີ່ນ້ອງເນາະ ມີເຮືອນມີຊານບໍ່ໄດ້ຢູ່ແບບນີ້ ຄ່ອຍແລ້ວລາວກໍໄດ້ເນາະ ນ້ອງເນາະ. ໂດຍ ເຮົາຄິດຮອດເຮືອນເນາະ. ນັ້ນແຫຼະ ໃຫ້ມັນເຢັນມັນເຊົາກ່ອນ ຈັ່ງກັບໄປເນາະ ພວກອ້າຍກໍຫາທາງຊົດຊ່ວຍຢູ່ເນາະ ຄັນເປັນໄປໄດ້ກໍຫາເງິນຫາຄຳ ທ້ອນໂຮມກັນ ແລ້ວກໍຊິໃຫ້ເພິ່ນກັກຂັງໄວ້ຫັ້ນແຫຼະເນາະ. ໂດຍ ໃຫ້ເພິ່ນບຳບັດ ບຳບັດໃຫ້ມັນຫາຍມັນເຊົາພຸ້ນແຫຼະ ປະມານປີ 2 ປີ 3 ປີກໍໄດ້ແລ້ວພີ່ນ້ອງເອີຍເນາະ. ຖ້າວ່າຂະໜາດນັ້ນນະ ຍັງບໍ່ເຊົາຢູ່ກໍບໍ່ແມ່ນແລ້ວ. ແນວໃດກໍ ອັນນັ້ນກໍຝາກນຳ ອີຫຍັງເພິ່ນເອີ້ນ ລະບ່າວນະສາວບໍ່? ໂດຍ ເອີ້ນ ພີ່ນຳນ້ອງນີ້ແຫຼະເນາະ. ລູກກໍເອົາມາຄົບກັນໄດ້ເດີບາດນີ້. ໂດຍ ຕະກີ້ຍັງວ່າຢ້ານຄະນິງນຳລູກຢູ່ເນາະ. ເຮົາກໍບໍ່ໄດ້ເອົາເຄື່ອງຂອງລາວມາຊ້ຳ ເຮົາມາກໍໄດ້ເນາະ. ຄິດວ່ານ້ອງເພິ່ນຊິເມືອນຳ ມາຮອດແລ້ວເພິ່ນບໍ່ເມືອພີ່ນ້ອງ. ເພິ່ນວ່າຕ້ອງໝັ້ນໃຈກ່ອນວ່າຜົວບໍ່ອອກຈັ່ງຊິເມືອລາວວ່າ. ກະແມ່ນຄວາມລາວແຫຼະພີ່ນ້ອງ ເຮົາກໍລືມຄິດໃນໂຕນີ້ກໍໄດ້ເນາະ. ໂດຍ ເມືອແລ້ວອອກມາຍັງໜັກແຮງກະເຕັກແລ້ວຫັ້ນພີ່ນ້ອງ. ໜັກກວ່າເກົ່າອີກບໍ່? ອັນນີ້ໃຄແນ່ເພິ່ນປ່ອຍອອກມາກໍມີແຕ່ເຮືອນຫັ້ນ ກໍບໍ່ຈັກວ່າທາງຢູ່ເນາະ. ໂດຍ ແບບລາວຊິແລ່ນມາຫາພີ້ກໍໄກ ຄືລາວກໍຊິບໍ່ຕາມມາຮອດພີ້ລະມັ້ງ. ເຮົາສີ່ມື້ບໍ່ໄດ້ກິນເຂົ້າ ຄິດຮອດລູກເຮົາ ເຮົາຢ້ານລູກເຮົາບໍ່ມີເຂົ້າກິນ. ແລະເຂົ້າໝໍ້ນ້ອຍໆນີ້ເດ້ ເຮັດຈັ່ງໃດຊັ້ນ? ເຂົ້າເພິ່ນເອົາເຂົ້າຍັງ ກິນເຂົ້າແລ້ວບໍ່? ໂດຍ ກິນເຂົ້າແລ້ວ. ໂອ້ ຫຍ້ຳເຂົ້າເອົາເນາະ. ໂດຍ ກຳລັງເປັນຕາແພງຊ້ຳພີ່ນ້ອງ ໝໍນ້ອຍນີ້ເພິ່ນກໍເປັນຜູ້ຍິງເບິດເລີຍ ສີ່ສາວ ຫ້າສາວບາດນີ້ເນາະ. ໂດຍ ບໍ່ມີຜູ້ຊາຍຈັກຄົນ. ຜູ້ຍິງກະເຮົາດີໃຈ. ໂອ້ຍ ຜູ້ຍິງກະລູກເຮົາຄືກັນເນາະ ເຮົາກະແພງເອົານີ້ແຫຼະ. ຊິເປັນຫຍັງຜູ້ຍິງກະໄດ້ພີ່ນ້ອງເອີຍ. ເຮົາບໍ່ມີພີ່ນ້ອງຫຼາຍເດ້. ເລື່ອງບ້ານເຮືອນຊານກະໃຫ້ທັງພີ່ນ້ອງຢູ່ພຸ້ນແຫຼະເນາະ ເບິ່ງຖ້າ. ເອີ ນ້ອງເຈົ້າເດ້ ເອີ້ນນ້ອງເຈົ້າມາພີ້ຢູ່. ນ້ອງສາວເຈົ້ານະແມ່ນບໍ່? ນ້ອງສາວເຈົ້າບໍ່ກີ້ນີ້ນະ? ນ້ອງອັນດອນ ນ້ອງດອນເພິ່ນນະເນາະ. ມານັ່ງນຳກັນພີ້ກໍໄດ້ ເອີ້ນລາວມາ. ມາເບິ່ງຢູ່ ຖາມເບິ່ງຢູ່ວ່າເປັນຈັ່ງໃດ. ດອນເອີຍ ມັນໄປທີ່ໃດ? ໄປທີ່ໃດ? ເອົາໄປຢູ່ຮ້ານພຸ້ນເນາະ. ໂອ້ຍ ບໍ່ຫາເກັບໝາກກາແຟບໍ່ລະ ຈັ່ງເມືອເຮົາບາດນີ້. ບໍ່ເຂົ້າກ້ອງພີ່ນ້ອງ ເພິ່ນດີເດ້ ເນາະ ເພິ່ນປົບ ຊິແມ່ນລາວອາຍກ້ອງຢູ່. ອັນຜູ້ນັ້ນບໍ່ ອັນວ່າເຈົ້າຂອງເຮືອນເພິ່ນ ຜູ້ຍິງນັ້ນບໍ່? ເຮົາເຫັນ ເດ້ ຜູ້ຍິງຖືສິ້ນ. ມານັ່ງພີ້ກໍໄດ້. ໂດຍ ເຈົ້າຂອງເຮືອນ. ພີ້ ມານັ່ງພີ້ກໍໄດ້ ໃກ້ໆກັນ. ນັ່ງນີ້ກໍໄດ້ນ້ອງດອນ. ນັ່ງ ເຮັດແນວໃດສະບາດນີ້ເນາະ ລາວຊິເຮັດວຽກເຮັດງານຫາເງິນ ພໍໄດ້ຊ່ອຍທາງຄອບຄົວເພິ່ນກໍຊ່ອຍບໍ່ໄດ້ບາດນີ້. ພໍໄດ້ບັນເທົາລູກເຕົ້າແດ່ເນາະ. ໂດຍ ອັນນີ້ນ້ອງສາວແທ້ໆເນາະ. ໂດຍ ນ້ອງສາວແທ້ໆ ສອງຄົນນີ້. ສາມກັບຜູ້ຊາຍບ້ານຕານາງນັ້ນ ນອນນັ້ນ ທ້າວນອນ ຢູ່ນຳນ້ອງພໍ່ ທ້າວນອນ. ອັນນີ້ໄດ້ສະບາດນີ້ ຄຳວ່ານ້ອງອອນບໍ່ເມືອແລ້ວ ກະຊິລູກສາວເພິ່ນນີ້ຊິຢູ່ນຳນ້ອງອອນເບິດເລີຍບໍ່? ໂດຍ ໃຫ້ຢູ່ນຳເຮົາເລີຍ. ທາງອັນນີ້ເຈົ້າເດ້ຊະ ເພິ່ນບໍ່ໄດ້ເປັນຫຍັງບໍ່? ເພິ່ນຮັບເອົາຢູ່ບໍ່? ຮັບຢູ່ ເພິ່ນບໍ່ໄດ້ວ່າຈັ່ງໃດເນາະ. ເບິ່ງແຍງກັນກ່ອນຫັ້ນແຫຼະເນາະ ສາມຜ່ານພົ້ນຈຸດນີ້ໄປ. ຊິໄດ້ເມືອແຕ່ ໄປປະໄປຖິ້ມກໍຍັງບໍ່ໄດ້ເດ້ເນາະ. ເອີ ເບິ່ງກັນຫັ້ນແຫຼະ. ເບິ່ງກັນເດີ ເອົາເບີເອົາຫຍັງກັນໄວ້ເດີ. ເອົາເບີທາງອັນພີ່ນ້ອງເຈົ້າຫັ້ນ ກຳລັງກະເຈົ້າໄດ້ໂທມາເບິ່ງແດ່ເນາະ ໂທມາຢ້ຽມມາຢາມ. ພວກເຮົາກະຂຶ້ນມາລອບໜ້າລອບໃນພຸ້ນແຫຼະ ຖ້າວ່າຊິແລ່ນເຂົ້າມາອີກ ຢ້ານໄດ້ມາອີກຢູ່ເດີຂ້ອຍ ມື້ຊິໄດ້ເມືອນີ້ເນາະ. ເພາະວ່າຕະກີ້ຄິດວ່າຊິຊື້ເຂົ້າໄປໃຫ້ລາວຢູ່ເຮືອນພຸ້ນ ນຶກວ່າຢູ່ພຸ້ນເນາະ. ປາໂທ້ ພີ່ນ້ອງເອີຍ. ກະຊິໄດ້ບຸກນ້ຳລຸຍຖ້າເຂົ້າມາອີກຄືເກົ່າແຫຼະສະບາຍ. ມັນປະມານວັນຈັນພຸ້ນແຫຼະ ຊິເຂົ້າມາອີກເນາະ ຊ່ວງເຊົ້າໆ. ຄືວ່ານ້ອງກໍອຸ່ນໃຈແລ້ວ ມີແຕ່ວ່າຫັ້ນແຫຼະ ລາວບໍ່ເມືອກໍລໍໃຫ້ມັນເຢັນພຸ້ນແຫຼະເນາະ ເຮົາກໍຊິເດີນທາງ ເພາະວ່າຢ່າງໜ້ອຍລູກກໍມາຫາ ແມ່ນແຫຼະ ລູກເຕົ້າກໍມາຢູ່ພ້ອມໜ້າພ້ອມຕາ. ໃຊ່ ເຮົາມີອີ່ຫຍັງບໍ່ ນຳລົດນຳລາງ ເອົາມາໃຫ້ນ້ອງເພິ່ນພໍໄດ້ຊ່ອຍເບື້ອງຕົ້ນ ນ້ອງເພິ່ນ ຕົ້ນນີ້ແຫຼະ ພໍໄດ້ຊ່ອຍກັນເນາະ. ດຽວເບິ່ງນຳກັນເນາະ ມີຫຍັງແດ່ພີ່ນ້ອງ. ທາງບໍ່ຈັນກໍບໍ່ມີຫຍັງ. ໂອ້ຍ ປະນາງເທື່ອ ฉันเพื่อมาเดินเครื่องครอครอตัดองค์เพื่อนะแม่ยาวนะยะนี่แจ๊ะเนี่ย เอาตำรวจ ອ່ະ ນ້ອງອອນ ຂະໜົມຫັ້ນແຫຼະ ໃຈເດີ ເດີ ບໍ່ໄດ້ຊື້ເຂົ້າຕິດໄວ້ລົດຊ້ຳ. ບໍ່ໄດ້ຊື້ເຂົ້າມາຊ້ຳ ຄັນວ່າມີໂອກາດດຽວຈັ່ງຂຶ້ນມາໃໝ່ເນາະ ທີມງານເນາະ. ໂດຍ ເຮົາຢາກໄດ້ເຂົ້າມາອີກຢູ່ ເພາະວ່າມັນກໍໄກແດ່ ຄັນວ່າມີແນວຢູ່ແນວກິນກໍນີ້ແຫຼະພີ່ນ້ອງ ນີ້ແຫຼະ ນ້ອຍນີ້ແຫຼະເນາະ ນົມ ປັດໄຈແລ້ວກໍແມ່ນຂອງບໍລິໂພກຫັ້ນແຫຼະ ເອົາງ່າຍຊະເນາະ ເດັກນ້ອຍ. ເອົາ ອັນນີ້ບໍ່ຊຽງຊ່ອຍເພີ່ມນຳອີກເດີ. ໂດຍ ເອົາເນາະ ໃຈເດີ. ໂດຍ ເຮົາຊື້ເສື້ອໃຫ້ລູກເຮົາ ຊື້ເສື້ອ. ໂດຍ ແຖວນີ້ມີບໍ່ເພິ່ນຂາຍ? ບໍ່ມີ ຕ້ອງອອກນອກພຸ້ນບໍ່? ໂດຍ ປາດໂທ້ ອອກບ້ານດົງພຸ້ນ ກໍຊິອອກບ້ານດົງພຸ້ນ ມັນງ່າຍ. ບໍ່ ເຮົາບໍ່ໄດ້ໄປ ຝາກເອົາກໍໄດ້ເນາະ ໃຫ້ນ້າບ່າວນະ. ແມ່ນໆ ຜູ້ເພິ່ນໄປງ່າຍຫັ້ນແຫຼະ. ເວລາເພິ່ນແລ່ນອອກທາງນີ້ກໍຝາກນຳເພິ່ນ. ໂດຍ ເປັນຫືດເປັນຢາບໍ່ ເປັນຫຍັງກໍສຸກສາລາມີຢູ່ດອກເນາະ. ສຸກສາລາກໍໃກ້ໆຢູ່. ເຈັບໄຂ້ໄດ້ປ່ວຍນີ້ຊິສຳບາຍຢູ່ດອກ ຕິດຢູ່ສຸກສາລາ. ຄັນເກະແມ່ເອົານະຍະ ໝໍປະຈຳຢູ່ ໝໍອັນໃດເຮັດໃຫ້ ໄປຊະເນາະ ຫັ້ນແຫຼະເຮົາ ຄັນວ່າເພື່ອອອກມັນກໍໄກເນາະ. ອັນນັ້ນກໍມີຫຍັງເພີ່ມເຕີມກໍໂທຫາຕິດຕໍ່ຫາກັນເດີ. ໂດຍ ດຽວເຮົາກໍຊິພານ້ອງເຈົ້ານີ້ເຂົ້າມາແຕ່ລະເທື່ອເດີ. ໂດຍ ມີຫຍັງກໍເຮົາກໍຊິໄປຮັບເອົານ້ອງເພິ່ນນີ້ ພໍໄດ້ນຳທາງມາ ແຕ່ວ່າກໍ ຄັນນ້ອງເພິ່ນມີວຽກມີງານກໍເຮົາເຂົ້າມາເອງກໍໄດ້ ບັດນີ້ເຮົາຈັກແລ້ວເນາະ. ຮູ້ຈັກທາງຢູ່ ບ້ານນີ້ຈັກເຮືອນແຫຼະ ບໍ່ຍາກ ແລ່ນຕືດເຂົ້າມາເລີຍບາດນີ້. ແຕ່ໄກແດ່ແຫຼະພີ່ນ້ອງເອີຍເນາະ ປະມານ 30-40 ກິໂລເຂົ້າມາ ແຕ່ວ່າມັນທາງຄົດທາງຄ້ຽວຂຶ້ນໂນນ ມັນຄືໄກບາດນີ້ເນາະ. ຈັບເວລາໃສ່ທີ່ 2 ຊົ່ວໂມງ 2 ຊົ່ວໂມງບໍ່ມານີ້ 2 ຊົ່ວໂມງນະ 30 ຫຼັກພຸ້ນບໍ່ຈັກ 40 40 ປາຍພຸ້ນເນາະ. ແລ່ນຍໍສະດີກໍຮອດ 50 ພຸ້ນຈັກ. ເຄື່ອງໃນເຮືອນນັ້ນອາຍະ ອາຍະ ໂດຍ ອາຍະ ອາຍະ ນັ້ນແຫຼະເນາະ ເຄື່ອງໃນເຮືອນໃນຊານກໍຈັ່ງພາກັນຄຸຍເອົາ ຊຸມເຈົ້າກໍເນາະ ມີໃຜເບິ່ງໃຫ້ດູແລໄປກ່ອນ. ຢາກຂາຍໝົດ ຂາຍໃຫ້ຜົວ ເງິນຜົວເຮົາຕິດຄຸກ. ແບບໃດກໍ ຂາຍເຄື່ອງຂອງໃນເຮືອນ ແລ້ວກໍສົ່ງເງິນໃຫ້ທາງຜູ້ຜົວ ສົ່ງໃຫ້ຕຳຫຼວດນັ້ນ. ແຕ່ວ່າຕານາງຕອນນີ້ນະ ເພິ່ນຂາຍໄດ້ຕານາງ ຂາຍ 7 ແສນແລ້ວເພິ່ນຫັ້ນ ໝົດເງິນ 7 ແສນ. ແມ່ນ ເພາະວ່າທາງນ້ອງຊາຍວ່າຂາຍເອົາເງິນຕົວນັ້ນໄປທົດແທນທີ່ບ່າວສອນຄຳເພິ່ນໄປສ້າງຕິດໜີ້ຫຍັງໄວ້ຫັ້ນນະ. ແມ່ນ ຕົກແບບຮ້ານຄ້າຮ້ານຫຍັງຫັ້ນແຫຼະ ມັນກໍກຳລັງແລ້ວລະ. ຄັນອະປະຫວຍເນາະເດີ. ຄັນເລືອກໄດ້ດູຕາເລີຍ. ມີຫຍັງ ມີນະ ເອົາໄວ້ແລ້ວເຮືອນຊານໄວ້ໃຫ້ລູກໃຫ້ເຕົ້າໄດ້ ໄປຂາຍເຮືອນຂາຍຊານບໍ່ໄດ້ເດ້. ເຂົາວ່າຢາກຂາຍ ເຂົາຢາກຂາຍໝົດເຮືອນ ລົດແມ່ຂາຍໝົດ ຊິທຸ່ມໃຫ້ພວກ ໃຫ້ກໍໄປເຂົາສົ່ງຢູ່ຫຼັງຫົດ ຂາຍຂໍລົງພວກ. ໂອ້ ຄັນເວົ້າຊີ້ມັນຍັງເພີ່ມເລີຍເນາະ ບໍ່ໄດ້ແລ້ວ ເອົາໄວ້ລູກເຕົ້າແລ້ວຢູ່ເນາະ. ເຮືອນບໍ່ຂາຍຊະ ເອົາໄວ້ຊະ ຫາແນວອື່ນຊະ. ຊອກຊ່ອງທາງ ມັນຫາກມີດອກຊ່ອງທາງໃດຊ່ອງທາງໜຶ່ງເນາະ ໃຈເຢັນໆ ຄັນວ່າຢາກຊ່ອຍລາວ. ບໍ່ມີ ຂາຍເຮືອນນີ້ ເຈົ້າຍັງກະຕິກແລ້ວ ໄປຢູ່ໃສ ຂາຍເຮືອນ. ໂອ້ຍ ແລ້ວໂລດແລ້ວ. ຂາຍເຮືອນ. ອັນນີ້ຍັງວ່າພໍຜົວເຂົາໄປປຸກໄປຫຍັງແລ້ວ ເຈົ້າຈະກັບໄປຢູ່ກໍໄດ້ ເປັນຫຍັງ. ກັບ ນັ້ນແຫຼະ ຍັງວ່າ ກໍຍັງສາມມື້ເຂົາຈະອອກ. ຄັນບໍ່ມີເງິນເຂົາອອກ ຜົວມັນ. ລາວກໍບໍ່ກ້າຢູ່ນະ ເວົ້າງ່າຍເນາະ. ເອີ ລາວບໍ່ກ້າ. ຄືວ່າຜົມມາກໍລາວຕັດຫາງໄປວັດຫັ້ນນະ ບໍ່ເອົານະ ແຕ່ເພິ່ນ ເອີ ລາວບໍ່ກ້າແລ້ວ ວ່າຊັ້ນຊະ. ລາວບໍ່ກ້າເມືອ. ຊິເຮັດຈັ່ງໃດສະບາດນີ້ເນາະ ຕ້ອງລົມກັນທັງພໍ່ຜົວເຈົ້າກ່ອນເນາະ. ເຮືອນຊານຫຍັງກໍໄດ້. ລົມກັນຫັ້ນແຫຼະກ່ອນ. ເມື່ອກີ້ແມ່ອອນໂກະແສງຊ່ວຍກະເລີບຫຳ ຫັ້ນໂກະຕົນເມຍ ແສງຊ່ວຍຈິເຍຕະຕາງອອນເຈນຈິເລີຍ ເຈີ ຈູອາດລະປະໄນຈິອອນໂກະຕະ ລາວອອກມາແຕ່ຄຸກ ຢ້ານລາວບໍ່ກ້າເອົາກັນຄືເກົ່ານະ. ລາວຢ້ານນະເນາະ ຜູ້ເປັນເມຍ ທັງຕີ ທັງເຕະ ທັງຕ່ອຍ ປານຊົກມວຍ. ໂດຍ ເພິ່ນເຮັດຈັ່ງໃດເຈົ້ານີ້ ເພິ່ນຕີແນວໃດ ເພິ່ນເອົາບ່າວສອນຕີເຈົ້າ ເອົາຫຍັງຕີນີ້? ບໍ່ໄດ້ເອົາຫຍັງ ມືນີ້ ເອົາມື ເອົາກຳປັ້ນນີ້ບໍ່? ຕີ. ໂອ້ ມືຜູ້ຊາຍແທ້ເນາະ. ຊີວິດເຮົາຢູ່ ເຮົາ ຜູ້ເຮົາບໍ່ໄດ້ໄປ ໃຫ້ເຮົາໄປໃສ ເຮົາໄຫ້ຕະຫຼອດໃນເຮືອນ ຜົວເຮົາຍັງບໍ່ໄດ້ນອນ. ຜົວເຮົາ ຄັນເຮົາໄປຫຼິ້ນແຖວບ້ານ ເພື່ອນນ້ອງຊີນັ້ນ ກໍຜົວເຮົາຕີເລີຍຫາ ບໍ່ໃຫ້ໄປຫຼິ້ນ. ຄັນເຮົາໄປຖ່າຍນີ້ກໍບໍ່ໃຫ້ໄປ ຄັນເຮົາໄປຖ່າຍນີ້ເວົ້າຜູ້ບ່າວຮ້ອງ ຜົວເຮົາເວົ້າ ເຮົາຂຶ້ນເຮືອນນີ້ຜົວເຮົາຕີເລີຍ ກໍເຮົາໄຫ້ອີກ. ທີ່ພວກອ້າຍບໍ່ໄດ້ເຂົ້າໄປຢ້ຽມໄປຢາມ ກໍເພາະວ່າມັນເປັນເລື່ອງຄອບຄົວຂອງພວກເຈົ້າເນາະ. ໂດຍ ພວກອ້າຍກໍສັງເກດເຫັນຢູ່ແຕ່ກ່ອນກໍ ແຕ່ວ່າບໍ່ກ້າເຂົ້າໄປເນາະ ມັນເປັນເລື່ອງຄອບຄົວຂອງພວກເຈົ້າ ກໍເລີຍປ່ອຍໃຫ້ເປັນຄອບຄົວຂອງພວກເຈົ້າຊະ ວ່າຊັ້ນເນາະ. ບໍ່ແມ່ນວ່າພວກອ້າຍປະ ພວກອ້າຍຖິ້ມເດີ. ໂດຍ ເຮົາກໍຮູ້ຢູ່ແລ້ວ ບໍ່ເປັນຫຍັງ. ເຮົາກໍຮູ້ຢູ່ແລ້ວ ພວກ ໄປເນາະ ຕາມນັ້ນແຫຼະຊະເນາະ. ໂດຍ ເພາະວ່າ ພາກັນຊົນກັນເຊົາຢູ່ນີ້ແຫຼະຊະເນາະ ມັນເຢັນ ມັນ ພາກັນປະຄັບປະຄອງເບິ່ງກັນກ່ອນເນາະ ສາມວິກິດຜ່ານໄປ. ໂດຍ ຄັນມື້ໜ້າອ້າຍໄປຢ້ຽມເຮົາກໍໄດ້ໄປ. ເນາະ ຄັນວ່າຊິມີເຂົ້າມາຢ້ຽມມາຢາມລາວ ກໍຊິໄປພາເຈົ້າມານຳກັນນີ້ແຫຼະເນາະ. ຕ່າງລາວກໍມາຫຼິ້ນນຳເອື້ອຍລາວນຳເນາະ. ແຕ່ວ່າເປັນສົ້ງເປັນເສື້ອທີ່ວ່າລາວຍັງຕ້ອງການຢູ່ ກໍໃຫ້ເພິ່ນເກັບໃສ່ຖົງໃສ່ຫຍັງຕຽມໄວ້ກໍໄດ້ເດີ. ຈັກເທື່ອມື້ໃດມາຈັ່ງຊິໄດ້ເອົາມາໃຫ້ລາວ. ແມ່ນ ເນາະ ເປັນສິ້ນເປັນເສື້ອລາວຫັ້ນແຫຼະ ຂອງໃຊ້ຫັ້ນແຫຼະເນາະ. ປ່ອຍໃຫ້ມັນຍັງແຕ່ອັນເຮືອນຊາຢູ່. ເຮົາຄິດຮອດເຮືອນ. ເນາະ ໄປຊະເນາະ ຕາມນັ້ນແຫຼະ. ໂດຍ ໂດຍ ເພາະເຮົາເພື່ອພາອອກໄວ້ອີກໄດ໋ພີ່ນ້ອງ ມັນຊິມືດ ຢ້ານຟ້າຝົນກະຕົກລະທາງແດ່. ໂດຍ ເອົາ ຢູ່ດີມີແຮງເດີ ສູ້ໆ ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ທາງບ່າວຈັນ ບ່າວບຸນ ບ່າວຊຽງ ບ່າວຫຍັງເຮົາບໍ່ຮູ້ ບ່າວເພິ່ງເຄີຍຫຼ້າ ເຄີຍຫຼ້າ. ໂດຍ ບ່າວສິລາ ເຄີຍຫຼ້າກໍໄດ້ເນາະ ເຄີຍຫຼ້າ. ຂອບໃຈຫຼາຍໆເດີ ໂດຍ ຢູ່ດີມີແຮງໝົດສູ່ຜູ້ສູ່ຄົນ ໃຫ້ເດີນທາງປອດໄພເດີ. ໂດຍ ສາທຸ. ເອົາ ອັນນີ້ເດີ ອ້າຍເດີນທາງກ່ອນບັດນີ້ເດີ. ເບິ່ງລູກເບິ່ງເຕົ້າໄດ້ມາຫຼາຍ ເດີ ພີ່ນ້ອງ ຂອງໃຜຂອງມັນ ເນາະ. ເອົາ ຂອງໃຜເປັນຂອງໃຜເນາະ. ເອົາ ນີ້ກໍຂອງພໍ່ຈັນເບິ່ງ. ໂອ້ ເນາະ ໄປ ນັ້ນແຫຼະພີ່ນ້ອງເອີຍ ເດີນທາງກັບຮ່ວນຕາວອອກໄປພຸ້ນບັດນີ້ເຮົາ ກະຊິຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ຄືເລື່ອງລາວຫັ້ນແຫຼະເນາະ ໄລຍະເວລາທີ່ຜົວລາວຢູ່ນີ້ມັນກະໄວ ແລະ ຖ້າລາວເມືອຢູ່ນີ້ກະ ມັນກະຈະເກີດບັນຫາຕາມມາ ເພາະວ່າມັນກະຈໍ້ຫັ້ນນະພີ່ນ້ອງເອີຍເນາະ. ມີແຕ່ວ່າລາວກະຊິຢູ່ນີ້ກ່ອນບັດເນາະ ຢູ່ບ້ານນີ້ແຫຼະ. ຢູ່ບ້ານນີ້ແຫຼະ ກໍຈຶ່ງອົດທົນເອົາຢູ່ຫັ້ນແຫຼະພີ່ນ້ອງເອີຍ ຜ່ານວິກິດນີ້ໄປເນາະ. ໄປເນາະ ຖ້າວ່າເພີ່ມເຕີມມີຈັ່ງໃດກໍ ເຮົາກໍທີມງານເນາະ ຊິເຂົ້າມາຫາລາວໃໝ່ພີ່ນ້ອງເອີຍເນາະ. ຈາກທາງຍ່າງເຂົ້າມາ 40 ໂລ 40 ປາຍໂລ 10 ປາຍຫຼັກ ກໍຊິໄດ້ເດີນທາງລາພີ່ລານ້ອງໄປກ່ອນເນາະ. ເອົາ ດຽວພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.